ທຸກຄົນຄິດເຫັນແນວໃດກັບຄຳເວົ້າທີ່ວ່າ ຖ້າເຮົາຢາກໄດ້ໃນສິ່ງທີ່ເຮົາບໍ່ເຄີຍມີ, ເຮົາຕ້ອງກ້າເຮັດໃນສິ່ງທີ່ເຮົາຍັງບໍ່ເຄີຍໄດ້ເຮັດ? ເຊິ່ງຈາກປະສົບການສ່ວນຕົວ, ຂ້ອຍຄິດວ່າມັນເປັນຄຳເວົ້າທີ່ມັນຖືກຕ້ອງທີ່ສຸດ. ເພາະວ່າກ່ອນທີ່ເຮົາຈະສາມາດໄດ້ໃນສິ່ງທີ່ເຮົາໃຝ່ຝັນ, ໄດ້ໃນສິ່ງທີ່ເຮົາປາດຖະໜາໃຫ້ມັນເປັນຈິງໄດ້, ມັນກໍລ້ວນແລ້ວແຕ່ເກີດມາຈາກການລົງມືທຳ, ຄວາມສະໝ່ຳສະເໝີ ແລະ ການຮຽນຮູ້ຈາກຄວາມຜິດພາດ ແລະ ທີ່ສຳຄັນກໍຄື ເຮົາຕ້ອງກ້າເຮັດ, ກ້າລອງ, ກ້າ try ໃນສິ່ງທີ່ເຮົາບໍ່ເຄີຍໄດ້ລອງເຮັດມາກ່ອນ. ເພາະວ່າຫຍັງ? ເພາະວ່າຖ້າເຮົາຕ້ອງການສິ່ງທີ່ມັນແຕກຕ່າງຈາກ average ຫຼືວ່າຄ່າສະເລ່ຍຂອງຄົນສ່ວນໃຫຍ່ຢູ່ໃນໂລກ, ແຕ່ເຮົາກັບໄປເຮັດຄືກັບຄົນສ່ວນໃຫຍ່, ເຮັດຄືກັບຄ່າສະເລ່ຍ, ເຮັດຄືກັບຄົນ99%, ສິ່ງທີ່ເຮົາຈະໄດ້ກໍຄື ເຮົາກໍຈະໄດ້ຄືກັບຄົນ99%ແບບນັ້ນ. ສົມມຸດເຮົາເລີ່ມຈາກການເຮັດວຽກ ໄດ້ເງິນມາ, ເອົາເງິນໄປຜ່ອນບ້ານ, ຜ່ອນລົດ, ຊື້ບ້ານ, ຊື້ລົດ, ຊື້ຂອງຟຸມເຟືອຍທີ່ເຮົາຫຼົງຄິດວ່າມັນເປັນຊັບສິນ, ທັງທີ່ໃນຄວາມເປັນຈິງແລ້ວ ສິ່ງເຫຼົ່ານີ້ມັນລ້ວນແລ້ວແຕ່ເປັນຂອງຟຸມເຟືອຍ ຫຼື ຂອງທີ່ເຮົາຈ່າຍໄປແລ້ວ ມັນບໍ່ສາມາດ generate ເງິນສົດ ຫຼືວ່າສ້າງລາຍໄດ້ກັບມາໃຫ້ເຮົາເລີຍ, ນອກຈາກການດຶງເງິນອອກຈາກກະເປົາຂອງເຮົາ. ຫຼື ອີກຕົວຢ່າງໜຶ່ງ, ມີນັກຮຽນສອງກຸ່ມ. ກຸ່ມແລກເຮັດຄືກັບຄ່າສະເລ່ຍຢູ່ໃນໂຮງຮຽນ, ກໍຄືໄປໂຮງຮຽນ, ບໍ່ຕັ້ງໃຈຮຽນ, ສຳມະເລເທເມົາ, ໄປຮຽນກະບໍ່ເຂົ້າໂຮງຮຽນຊ້ຳ ແລະ ເຮົາກັບໄປເຮັດຄືກັບຄົນເຫຼົ່ານັ້ນ. ຜົນຕາມມາກໍຄື ຜົນການຮຽນຂອງເຮົາກະຈະບໍ່ດີ, ເຮົາກໍຈະກາຍເປັນຄົນທີ່ບໍ່ຕັ້ງໃຈຮຽນ, ສຳມະເລເທເມົາ. ແຕ່ໃນທາງກັບກັນເນາະ, ຖ້າເຮົາຕ້ອງການເປັນນັກຮຽນເກັ່ງ, ກໍຄືເຮົາຕ້ອງເຮັດໃນສິ່ງທີ່ມັນກົງກັນຂ້າມກັບພວກເຂົາເຫຼົ່ານັ້ນ, ກໍຄືຖ້າພວກເຂົາຫຼິ້ນກິນຟຸມເຟືອຍ ຫຼື ສຳມະເລເທເມົາ, ບໍ່ຕັ້ງໃຈຮຽນ, ເຮົາກໍກັບມາໂຟກັສທີ່ຕົວເອງ ດ້ວຍການຕັ້ງໃຈຮຽນ, ອ່ານໜັງສື, ຟັງພອດແຄສ ແລະ ເປັນຄົນທີ່ມັກຮຽນຮູ້ສິ່ງໃໝ່ໆຢູ່ຕະຫຼອດເວລາ. ເພາະວ່າຫຍັງ? ເພາະວ່າໃນໂລກນີ້ມັນປ່ຽນແປງໂຄດໄວ, ເທັກໂນໂລຢີມັນໂຄດທັນສະໄໝ ແລະ ທາງດຽວທີ່ເຮົາຈະເຮັດໃຫ້ຕົວເອງຕາມໂລກທີ່ມັນກ້າວໄປດ້ວຍຄວາມວ່ອງໄວ ກໍຄືເຮົາຕ້ອງປັບຕົວເອງໄປຕາມສະພາບການຂອງໂລກ. ແລະ ເມື່ອເຮົາຕັ້ງໃຈຮຽນ, ໝູ່ໄປຫຼິ້ນ ເຮົາກໍບໍ່ໄປຫຼິ້ນ. ເຮົາຕັ້ງໃຈອ່ານໜັງສື, ຜົນລັບທີ່ມັນໄດ້ກໍຄື ຜົນຄະແນນອອກມາຂອງເຮົາກະຈະດີ, ເຮົາອາດຈະຕິດອັນດັບ. ຖ້າເຮົາໄປເສັງນັກຮຽນເກັ່ງ, ເຮົາກໍອາດຈະໄດ້ 7 ໄດ້ 8 ໄດ້ 9 ຫຼືວ່າໄດ້ທີ 1 ທີ 2 ຖ້າເຮົາຕັ້ງໃຈແທ້ໆໃດ໋. ຫຼືໃນຊີວິດຈິງ ຖ້າເຮົາຕ້ອງການເປັນຄົນ1% ຫຼືວ່າຄົນທີ່ລ່ຳລວຍ, ເຮົາກໍຕ້ອງເຮັດຄືກັບຄົນ1% ທີ່ເຂົາເຈົ້າເຮັດມາແລ້ວສຳເລັດແທ້, ເຂົາເຈົ້າເຮັດມາແລ້ວມັນ success. ເຮົາກະເອົາບົດຮຽນຈາກເຂົາເຈົ້າມາປັບໃຊ້ ຫຼືວ່າ adapt ໃຫ້ມັນເຂົ້າກັບຊີວິດຂອງເຮົາ. ແຕ່ສົມມຸດຖ້າຫາກເຮົາຢາກລວຍ, ຢາກມີເງິນມີຄຳ ຫຼືວ່າຢາກເປັນຄົນ1%ຂອງໂລກ, ແຕ່ເຮົາກັບໄປເຮັດຄືກັບຄົນ99% ກໍຄືເຮັດວຽກມາກະບໍ່ເກັບເງິນ, ສຳມະເລເທເມົາ, ຊື້ຂອງຟຸມເຟືອຍ, ບໍ່ກ້າເທກຄວາມສ່ຽງ. ຜົນລັບທີ່ເຮົາຈະໄດ້ກໍຄື ເຮົາກໍຈະເປັນຄືກັບຄ່າສະເລ່ຍທີ່ມັນອອກມານັ້ນແຫຼະ. ເພາະວ່າຫຍັງ? ມັນມີແຕ່ຄົນບ້າເທົ່ານັ້ນເນາະ ທີ່ເຮັດແຕ່ສິ່ງເດີມໆ, ທຳແຕ່ສິ່ງເດີມໆ, ແຕ່ຄາດຫວັງວ່າຜົນລັບມັນຈະແຕກຕ່າງ. ເພາະສະນັ້ນ ຖ້າເຮົາຕ້ອງການຜົນລັບ ທີ່ວ່າມັນແຕກຕ່າງ. ເຮົາຕ້ອງກ້າເຮັດ, ກ້າຄິດ, ກ້າຝັນ ແລະ ກ້າລົງມືທຳໃນແບບທີ່ຄົນ 99% ເຂົາບໍ່ເຮັດ. ຂໍຂອບໃຈ.